ດຽວຄລິບວິດີໂອນີ້ຈະມາຫຼິ້ນໝາກເສິກສາກົນໄປນຳກັນເນາະ ຫຼັງຈາກທີ່ຫ່າງຫາຍກັນໄປດົນ. ດຽວຈະມາເຮັດຄລິບແບບໄຕ່ເຣດຕິ້ງໄປນຳກັນ ເພາະວ່າກໍບໍ່ໄດ້ຫຼິ້ນດົນລະ. ດຽວໄປເບິ່ງນຳກັນເລີຍ. ຫຼິ້ນເກມ 10 ນາທີດີກວ່າ. ນີ້ເປັນແອັກເຄົາໃໝ່ເນາະ ເປັນແອັກເຄົາທີ່ເຮັດມາເພື່ອຝຶກໃໝ່. ເຮົາເປີດເປັນເບຍໜ້າຄວີນ ກິນໄປເລີຍ. ຈັບ ບໍ່ສົນໃຈເນາະເບຍໂຕນີ້ ເພາະວ່າເຮົາໄດ້ເບຍຟຣີມາໂຕໜຶ່ງລະ. ໂອ້ຍ ແບບນີ້ເຮົາກິນໄປເລີຍ. ເຮົາໄດ້ມ້າຟຣີໂຕໜຶ່ງແລ້ວ. ແບບນີ້ເຮົາແລກທຸກຢ່າງເລີຍ. ໄດ້ປຽບແລ້ວໃຫ້ແລກເນາະ. ເວລາທີ່ໄດ້ປຽບແລ້ວໃຫ້ແລກ. ເພາະວ່າແນວໃດຕົວມ້າເຮົາກໍຊະນະຢູ່ແລ້ວ. ແບບນີ້ຈະໂດດໄປຕົວນີ້ ເພື່ອໂດດໄປຕົວນີ້ ແລ້ວກໍຈະຈັບກິນ ກິນເລີຍ. ເຮົາໄດ້ປຽບແລ້ວເຮົາແລກເລີຍ. ເຂົ້າປ້ອມກ່ອນ. ແລກເລີຍເນາະ ສ່ວນແລກ ແລກໃຫ້ໝົດ. ຕ້ອງບອກວ່າຄວາມຈິງຂ້ອຍກໍບໍ່ໄດ້ເກັ່ງເນາະ ຄວາມຈິງຂ້ອຍກໍເປັນພຽງມືໃໝ່ຊື່ໆ. ກິນຄວີນຟຣີ ຊະນະລະແບບນີ້ ໝັ້ນໃຈວ່າຊະນະແນ່ນອນ ແຕ່ວ່າກໍຕ້ອງເດີນບໍ່ພາດ. ອັນນີ້ຈັບກິນລຸກ ກິນ ກິນ. ທີ່ເຫັນເຣດຕິ້ງຕ່ຳໆນີ້ ເປັນເພາະວ່າສ້າງແອັກເຄົາໃໝ່ເນາະ ເພາະວ່າຕັ້ງໃຈເອົາມາລອງເບິ່ງ ລອງໄຕ່ເຣດຕິ້ງເບິ່ງວ່າ ເບິ່ງວ່າຕົວເອງຈະໄປຮອດສ່ຳໃດ ເພາະວ່າບໍ່ໄດ້ຫຼິ້ນມາດົນລະ ໝາກເສິກສາກົນນີ້. ຊ່ວງກ່ອນໜ້ານີ້ນີ້ ມີວຽກຫຼາຍກໍເລີຍບໍ່ຄ່ອຍໄດ້ຫຼິ້ນເນາະ. ຈະເຊັກແມ່ນແນວໃດ? ແຕ່ນີ້ໜ້າຈະເມັດລະ. ແມ່ນ ໂອເຄ ຊະນະໄປແລ້ວ. ຕໍ່ໄປ ອີກຕາໜຶ່ງ ດຽວຈະມາໄຕ່ເຣດຕິງໄປນຳກັນວ່າຈະຂຶ້ນຮອດເທົ່າໃດ. ເປີດແບບເບສິກທຳມະດາ. ກິນມາແບບນີ້ກໍກິນກັບນະ ເຮົາໄດ້ຄວີນ. ໄດ້ປຽບຫຼາຍແລ້ວແບບນີ້ ໜ້າຈະຊະນະໄດ້ບໍ່ຍາກ. ເຣດຕິງ 300-400 ກໍຖືວ່າກໍປະມານນີ້ເນາະ ບໍ່ມີຫຍັງຫຼາຍ. ຖ້າເຂົາຈະເດີນພາດ ເຮົາກໍມີໂອກາດຊະນະ. ເປັນເລື່ອງທຳມະດາຂອງໝາກລຸກ. ບໍ່ແມ່ນອອກໄປແລ້ວບໍ່ຈາກນີ້? ບໍ່ເດີນເລີຍ. ອອກໄປແລ້ວເນາະ. ຖ້າອີກປະມານ 20 ວິ ເຮົາກໍຈະຊະນະອັດຕະໂນມັດ. ໂອເຄ ເຮົາຈະມາຫຼິ້ນອີກນະ ຫຼິ້ນເລື້ອຍໆ ສັກອີກສອງສາມຕາ ຈົນກວ່າເຮົາຈະໄດ້ເຣດຕິງ ເພາະໃນນີ້ເຂົາຈະບອກວ່າອີກ Play more three games to see your rating ຫຼິ້ນອີກສາມຕາເນາະ ເພື່ອທີ່ຈະຮູ້ວ່າເຣດຕິງຂອງເຮົາຢູ່ປະມານເທົ່າໃດ. ໄປເລີຍ. ຕອນນີ້ເຮົາເປັນສີດຳ ເຈີກັບເຣດຕິງ 600 ແລ້ວເນາະ. ທີນີ້ເຮົາມາຫຼິ້ນເບິ່ງ ຫຼິ້ນ Purge Purge Defense ເນາະ. ເປີດມາແບບນີ້ເຂົາຈະເອີ້ນວ່າ Purge Defense ອາດຈະເປັນ Caro-Kann. ເປີດໝາກທຳມະດານີ້ ເລີ່ມຕົ້ນເກມນີ້ ບໍ່ຄິດຫຍັງຫຼາຍ ເປີດແບບທຳມະດາ. ຖ້າເຂົາເຈົ້າພາດ ເຮົາກໍຄວ້າໂອກາດມາໄວ້ ພະຍາຍາມເດີນກົດດັນເລື້ອຍໆ. ອັນນີ້ຄືບໍ່ແມ່ນສອນເດ້ ອັນນີ້ຄືເວົ້າຕາມທີ່ຮຽນມາ. ເອົາປ້ອມກ່ອນ. ໄລ່ບິຊອບ ບາດນີ້ຈະກິນເລີຍ ຫຼືຈະຖອຍດີ? ກິນເລີຍກໍໄດ້. ເອົ້າ ແບບນີ້ກໍກິນຄວີນ. ຈະມີສາມໂຕເນາະ ກັນເບ້ຍໂຕນີ້ໄວ້ ກໍຈະມີສອງໂຕ. ແລ້ວເຂົາເຈົ້າກໍກິນເບ້ຍເຮົາຢູ່ນີ້ໝົດເລີຍ. ຈັບບິຊອບໄວ້ເນາະ ເຂົ້າປ້ອມແບບນີ້ກໍກິນບິຊອບ. ເມື່ອກີ້ນີ້ເຮົາກິນມ້າບໍ່ໄດ້ ເພາະວ່າກຳແພງເຂົາຈະກິນເຮົາ. ກິນໄດ້ເນາະ ແນວໃດເຮົາກໍໄດ້ປຽບ. ເອົາ ແບບນີ້ກໍເຊັກເມດ. ໂອເຄ ອີກສອງເກມ. ບາດນີ້ມາພົບກັບເຣດຕິງ 800 ລະ. ເອົ້າ ອາດຈະຫຼົງກົດຣີຊາຍ ຫຼົງກົດຍອມແພ້ນະ. ໂອເຄ ເກມຕໍ່ໄປ. ກິນເລີຍ. ເປີດທາງໃຫ້ຄວີນເຮົາອອກໄປໂຈມຕີ. ບາດນີ້ສີດຳກໍຈະຫຼິ້ນຍາກແລ້ວ ເພາະວ່າຄິງບໍ່ປອດໄພ ບໍ່ມີໂຕມາປ້ອງກັນ. ເພາະວ່າເມື່ອກີ້ນີ້ສີດຳກິນຕັດເຂົ້າມາແບບນີ້ນີ້ ເຮັດໃຫ້ອັນໂຄງສ້າງເບ້ຍນີ້ກາຍເປັນເບ້ຍຊ້ອນ. ເຊັກເມດ ໂອເຄ ອີກຕາໜຶ່ງ. ຄືເກົ່ານະ ເປີດຄືເກົ່າ Queen's Gambit Nimzo Indian. ຕອນນີ້ເຣດຕິງຂອງເຮົາກໍຂຶ້ນມາໃຫ້ເຫັນແລ້ວເນາະ ຢູ່ທີ່ 868. ຄູ່ຕໍ່ສູ້ຂອງເຮົາຕອນນີ້ນີ້ແມ່ນ 809. ຫຼິ້ນຕົວເກົ່າເນາະ ຍູ້ເບ້ຍຂຶ້ນໄປ. ຖ້າສົມມຸດວ່າເຂົາເຈົ້າກິນເບ້ຍເຮົາມານີ້ ເຮົາກໍບໍ່ຢ້ານ ເພາະວ່າຈັກໜ້ອຍເຂົາຈະເປີດເບ້ຍຕົວນີ້ ແລ້ວກໍຈະເອົາບິຊອບຕົວນີ້ກິນ. ແບບນີ້ນີ້ ແບບນີ້ນີ້ສີດຳພາດເນາະ. ກໍລະນີນີ້ນີ້ ສີດຳຈະຕ້ອງກິນຢ່າງດຽວ ຫຼືບໍ່ຊັ້ນກໍຕ້ອງຖອຍກັບໄປ ຈຶ່ງຈະບໍ່ເສຍ ເພາະວ່າຖ້າເປັນຈັ່ງຊີ້ນີ້ຈະຖືກຍູ້ໄປອີກ ແລ້ວພໍຖອຍໄປກໍຈະຖືກຍູ້ຕາມນີ້ ແລ້ວສີດຳກໍຈະເສຍບິຊອບ ເພື່ອແລກກັບເບຍໂຕໜຶ່ງ ກໍຈະເສຍປຽບ. ໂອເຄ. ຜູກມ້າໄວ້ ກິນເລີຍ. ໂອເຄ. ເຮົາໄດ້ປຽບບິຊອບໂຕໜຶ່ງແລ້ວເນາະ, ບິຊອບໂຕໜຶ່ງແລກກັບເບຍໂຕໜຶ່ງ, ພະຍາຍາມແລກອອກເລີຍ ແລ້ວກໍບຸກໃຫ້ໄວ. ດຽວຈະເຂົ້າປ້ອມ ແລ້ວກໍຈະບຸກ. ໂອເຄ. ກິນເລີຍ. ແລກອອກກ່ອນ. ຖ້າຄວີນກິນຄວີນເຮົາ ເຮົາກໍໃຊ້ມ້າກິນ. ແບບນີ້ ບໍ່ເຂົ້າໃຈວ່າເດີນພາດ ຫຼືວ່າອາດຈະຄລິກພາດ ຫຼືວ່າເດີນພາດເນາະ. ແບບນີ້ກິນເລີຍ. ຕ່ມາຕານີ້ໜ້າຈະຊະນະຢູ່. ເຮົາເປີດໂຈມຕີຄວີນ ໂຈມຕີລຸກ ແລ້ວກໍກັນລຸກຂອງເຮົາໃນເວລາດຽວກັນ. ໂອ້ ແບບນີ້ເລີຍຫວາ. ໂອເຄ ກິນເລີຍ ແລ້ວກໍເຊັກເມດ ແລ້ວອີກບໍ່ດົນ ກິນກ່ອນ. ເຊັກ ເຊັກ ເຊັກເມດເນາະ. ຕອນນີ້ກໍໄດ້ເຣດຕິງມາແລ້ວ ເຣດຕິງຂອງເຮົາຕອນນີ້ຢູ່ 910. ເອົາເປັນວ່າຂໍຈົບຄລິບເອົາໄວ້ເທົ່ານີ້ກ່ອນ ດຽວຄລິບໜ້າຈະມາໄຕ່ເຣດຕິງຂຶ້ນຈາກນີ້ໄປອີກ.